ໃນວັນທີ 9 ສິງຫານີ້ ທີ່ຫໍປະຊຸມແຫ່ງຊາດ, ການນຳຂັ້ນສູງຂອງພັກລັດ, ບັນດາອົງການ, ກະຊວງ, ສຳນັກງານ, ຄອບຄົວການນຳ, ອະດີດການນຳ ແລະ ພາກສ່ວນຕ່າງໆ ໄດ້ພ້ອມກັນເຂົ້າວາງພວງມາລາ ແລະ ໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ, ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊັ່ນ ຄະນະບໍລິຫານງານສູນກາງພັກ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ຄະນະປະຈຳສະພາແຫ່ງຊາດ ນຳໂດຍສະຫາຍ ນາງ ສູນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ຄະນະລັດຖະບານ ນຳໂດຍສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ຄະນະຫ້ອງວ່າການສູນກາງພັກ ນຳໂດຍສະຫາຍ ເພັດ ພົມພິທັກ ກຳມະການກົມການເມືອງສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ຄະນະສູນກາງແນວລາວສ້າງຊາດ ນຳໂດຍສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ຕໍ່ມາແມ່ນຄະນະໂຄສະນາອົບຮົມສູນກາງພັກ ນຳໂດຍສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍຄະນະຄອບຄົວສະຫາຍ ທອງລຸນ ສີສຸລິດ, ຄະນະຄອບຄົວ ພົມວິຫານ, ຄະນະຄອບຄົວ ສີພັນດອນ, ຄະນະຄອບຄົວທ່ານ ຄຳພັນ ພົມມະທັດ. ນອກນັ້ນ, ຍັງມີຄະນະວາງພວງມາລາຈາກບັນດາກະຊວງ, ສຳນັກງານ, ອົງການ, ຄອບຄົວການນຳ, ອະດີດການນຳພັກລັດ, ບັນດານັກທຸລະກິດ, ບໍລິສັດ ແລະ ອື່ນໆ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນ ແລະ ຄວາມເຄົາລົບຮັກຕໍ່ສະຫາຍ ໄຊສົມພອນ ພົມວິຫານ ຜູ້ໄດ້ອຸທິດເຫື່ອແຮງສະຕິປັນຍາ ແລະ ກຳລັງກາຍກຳລັງໃຈເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.